ບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວ. ມື້ນີ້ນ້ອຍບ່າວລາວກໍໄດ້ຕື່ນມາແຕ່ເຊົ້າພີ່ນ້ອງ ກໍເພື່ອຂົນກົງກ້ວຍ ຫຼືວ່າເບ້ຍກ້ວຍພີ່ນ້ອງ ຊິຂຶ້ນຫຼັງລົດໄຖພີ່ນ້ອງ ຊິໄດ້ເດີນທາງກຽມໄປປູກບ່ອນໃໝ່ພີ່ນ້ອງ. ກະມື້ນີ້ນ້ອຍບ່າວລາວກໍໄດ້ມາຄົນດຽວກັບ ຈະໄດ້ກະກຽມໃນຊ່ວງຍາມໜ້າຝົນທ່ານຜູ້ຊົມເອີຍ ເພື່ອໃຫ້ມັນເກີດນະທ່ານຜູ້ຊົມເອີຍ ເພາະວ່າຊ່ວງໜ້າຝົນ ພືດພັນທັນຍາຫານ ມັນກະບໍ່ມີຄວາມສ່ຽງຕໍ່ການຖືກແສງແດດນະທ່ານຜູ້ຊົມເອີຍ ບໍ່ຄືຍາມແລ້ງທ່ານຜູ້ຊົມເອີຍ ບໍ່ມີນ້ຳມີໃນ ວ່າເຮົາປູກຍາມຝົນຄືແນວນີ້ ເຮົາປູກຝົນຄືແນວນີ້ ເຮົາບໍ່ໄດ້ຫົດນ້ຳເດ້ພີ່ນ້ອງ ສະດວກສະບາຍພີ່ນ້ອງ ສະບາຍພີ່ນ້ອງ. ຂົນໄປຂົນມາພີ່ນ້ອງ ກະຫຼາຍກົກເຕີບພີ່ນ້ອງ ອາດຈະປະມານ 20 ປາຍເບ້ຍທ່ານຜູ້ຊົມເອີຍ.